ນີ້ແຫຼະ ໂຄມເພິ່ນ. ບ່າວເລຍັງຄິດວ່ານ້ອງເພິ່ນມີໄຟຟ້າ ເບິ່ງໄປເບິ່ງມາ ໄຟຟ້າກໍບໍ່ມີ ແຜງໂຊລາເຊວກໍບໍ່ມີ ໄຟໂຊລາເຊວກໍບໍ່ມີ. ນ້ອງໄດ້ຫຍັງກິນບໍ່? ກິນແຈ່ວ. ກິນແຈ່ວ. ພໍ່ແມ່ເພິ່ນໄປຫາເງິນພີ່ນ້ອງ. ອໍ ເຮືອນພີ່ນ້ອງເອີຍ ເບິ່ງພີ້. ດຽວຊິຂຶ້ນໄປເນາະທຸກຄົນ. ໝໍນີ້ຄືເສົ້າແທ້ ເປັນແນວໃດ? ເຮືອນເຈົ້າບໍ່? ເຮືອນເຈົ້າບໍ່ນີ້? ຮະ? ສະພາບເຮືອນທຸກຄົນເບິ່ງ. ຝົນຕົກປຽກບໍ່ນາງ? ທາງນັ້ນປຽກບໍ່? ປຽກ. ປຽກເລີຍເນາະ. ນີ້ກໍເຕົາໄຟເພິ່ນ ດັງໄຟຢູ່ນີ້. ເບິ່ງທາງພີ້ທຸກຄົນ ພຸ້ນ ປອງໆແປງໆ. ພຸ້ນ ທາງນີ້ກໍປຽກເດ້ເນາະ ທາງນີ້ກໍປຽກຢູ່. ໂອ້ ພໍ່ແມ່ເຈົ້າໄປໃສນາງມື້ນີ້? ໄປຫາເງິນ. ໄປຫາເງິນ? ໂດຍ. ໂອ້ ໄປຫາເງິນ. ໂອ້ ໄປຮັບຈ້າງບໍ່? ໂດຍ. ໂອ້ ຮັບຈ້າງ ຮັບຈ້າງເຂົານີ້ ໄປຄູ່ມື້ບໍ່? ໂດຍ. ໂອ້ ເນາະ ແຕ່ອີ່ຕົນເພິ່ນຢູ່. ເຈົ້າມີເສື້ອໃສ່ບໍ່ຫຳ? ບໍ່ມີ. ຢາກໄດ້ບໍ່ເສື້ອ? ອໍ ມື້ນີ້ນ້ອງໄດ້ຫຍັງກິນບໍ່? ກິນແຈ່ວ. ກິນແຈ່ວ. ພໍ່ແມ່ເພິ່ນໄປຫາເງິນພີ່ນ້ອງ. ບໍ່ມີສົ່ງ. ໂອ້ ບໍ່ມີສົ່ງບໍ່ເຈົ້າບໍ່? ໂອ້ຍ ພີ່ນ້ອງເອີຍ ຢາກໄດ້ເຄື່ອງເນາະ. ນີ້ເນາະທຸກຄົນ ມື້ນີ້ກໍມາເຫັນນ້ອງໆເພິ່ນນະ ທຸກໆເລີຍທຸກຄົນ. ເຮືອນກໍແບບວ່າຂາດເບິດທາງນີ້ຫັ້ນນະ ເບິ່ງ. ຝົນຕົກກໍປຽກເດ້ເນາະ. ໂດຍ. ເອົາ ຍາມແລງນີ້ເຈົ້າໜຶ້ງເຂົ້າບໍ່? ຖ້າພໍ່ແມ່ເຈົ້າບໍ່? ໂດຍ. ໂອ້ ໜຶ້ງຢູ່ນີ້ເນາະ. ໂດຍ. ບ່ອນເປັນບ່ອນນ້ອງເພິ່ນໜຶ້ງເຂົ້າ ຖ້າພໍ່ແມ່ມາແຕ່ຫາເງິນ. ພໍ່ແມ່ນ້ອງນີ້ໄປ ແບບວ່າໄປຫາເງິນມາຊື້ເຂົ້າກິນບໍ່? ໂດຍ. ເອົາ ນ້ອງບໍ່ມີໄຮ່ມີນາບໍ່? ບໍ່. ອໍ ເຈົ້າບໍ່ໄດ້ຮຽນບໍ່ນະ? ບໍ່. ອໍ ບໍ່ໄດ້ຮຽນ. ບັດໝໍນ້ອຍນີ້ເດ? ບໍ່ຄືກັນ. ເປັນຈັ່ງໃດ ບໍ່ມີເງິນເນາະ? ໂດຍ. ຢາກຮຽນຢູ່ເດ້ເນາະ? ຢາກບໍ່? ຢາກ. ຢາກຢູ່ ເຫັນໝູ່ຮຽນກໍຢາກໄປຮຽນເນາະ ແຕ່ເຮົາບໍ່ມີເງິນຫັ້ນນະທຸກຄົນ ກໍເລີຍບໍ່ໄດ້ຮຽນ ກໍເລີຍຢູ່ເຮືອນ ຖ້າພໍ່ແມ່ເຮັດວຽກເລັກນ້ອຍ ໜຶ້ງເຂົ້າ ຕັກນ້ຳ. ເອົາ ເຮືອນເຈົ້ານີ້ ເຈົ້າບໍ່ມີແບບນ້ຳປະປາບໍ່? ອ້າວ ຈະໄປຕັກນ້ຳຢູ່ໃສບັດນີ້? ຕັກຢູ່ຫ້ວຍ. ຕັກນ້ຳຫ້ວຍ. ເອົ້າ ຫາບເອົາບໍ່ ຫຼືວ່າໃສ່ຕຸກໃສ່ຫຍັງ? ຫາບເອົາ. ໂອ້ ຫາບໃສ່ຕຸກນີ້ເນາະ. ໂດຍ. ນີ້ທຸກຄົນ ອັນນີ້ນີ້. ໂດຍ. ຖ້ຽວໜຶ່ງນີ້ໄດ້ ຖືໄດ້ຈັກຕຸກເຈົ້າ ບໍ່ນາງ? ຕຸກໜຶ່ງ. ຕຸກໜຶ່ງ. ຂໍຖາມຊື່ເດີ ນ້ອງນີ້ຊື່ຫຍັງນີ້? ເຈົ້າຊື່ຫຍັງ? ເມລີ. ເມລີ. ຜູ້ນີ້ເດ? ຈັນທະລາດ. ຈັນທະລາດ. ເຈົ້າອາຍຸຈັກປີແລ້ວນ້ອງ? 10. 10 ປີ 10 ຂວບທຸກຄົນ. ຜູ້ນີ້ເດ ປະມານຈັກປີ? 5. 5 ປີ 10 ປີ. ໂອ້ ພໍ່ແມ່ເຈົ້າມີລູກສອງຄົນບໍ່ ຫຼືວ່າມີເພີ່ມ ມີອີກ ຫຼືວ່າບໍ່ໄດ້ມີເລີຍ? ມີ. ຍັງມີອີກ? ອໍ ເອົາໄປໃສແລ້ວຜູ້ໜຶ່ງ? ບໍ່ທັນເກີດ. ໂອ້ ແບບແມ່ກຳລັງຕັ້ງທ້ອງເນາະ. ໂດຍ. ໂອ້ ປະມານຈັກເດືອນແລ້ວເພິ່ນຕັ້ງທ້ອງ ຮູ້ຢູ່ບໍ່? ບໍ່ຮູ້ເນາະ. ດີໃຈນຳເດ້ ກໍຊິໄດ້ນ້ອງເນາະ. ໝໍນີ້ເຫງົາເລີຍພີ່ນ້ອງ. ຢາກຮຽນບໍ່ຫຳ? ເຈົ້າຢາກບໍ່ໄປຮຽນ? ຢາກບໍ່? ຮະ? ເພິ່ນຢາກອາຍນະທຸກຄົນ. ນີ້ເປັນບ້ານນ້ອງ ນ້ອງຫຍັງ ລືມແລ້ວ ຈັກຊື່ຫຍັງ? ເມລີບໍ່? ເມລີ ແພລີ. ເມລີ ເມລີ ນ້ອງເມລີກັບຈັນທະລາເນາະ. ຢາກໄປໂຮງຮຽນຢູ່ທຸກຄົນ ແຕ່ວ່າບໍ່ມີເງິນໄປໂຮງຮຽນ ກໍເລີຍບໍ່ໄດ້ໄປເນາະ. ຜູ້ນີ້ເພິ່ນວ່າຢາກໄດ້ສົ່ງ ອ້າວ ດຽວບ່າວເລ່ມີເງິນຊິຊື້ສົ່ງມາໃຫ້ເດີ. ກິນແຈ່ວເນາະມື້ນີ້. ກໍຄິດບໍ່ ແບບວ່າຢາກກິນພວກໝີ່ ພວກໄຂ່ ພວກຫຍັງ ກໍຄິດຢາກຢູ່ເດ້ເນາະ. ອໍ ອ້າວ ສູ້ໆ ສູ້ໆເນາະ. ພໍ່ແມ່ເຈົ້າມາແຕ່ເຮັດວຽກນະ ຕອນແລງບໍ່? ຕອນແລງເດ້ເນາະ. ໂດຍ. ປະມານຈັກໂມງເພິ່ນຈຶ່ງໄດ້ມາ? 4 ໂມງ. 4 ໂມງແລງ 4 ໂມງແລງກໍກັບແລ້ວ. ແຕ່ວ່ານ້ອງເພິ່ນເປັນເດັກທີ່ຍອດກະຕັນຍູຫັ້ນນະ ໜຶ້ງເຂົ້າຕັກນ້ຳ ໂອ້ ຖ້າພໍ່ແມ່. ນີ້ເປັນບ້ານເຮືອນເພິ່ນ. ຄືບໍ່ເຫັນມີໄຟຟອກໄຟຟ້າ? ບໍ່ມີໄຟຟ້າບໍ່ເຮືອນເຈົ້າ? ບໍ່. ອ້າວ ອ້າວ ທຸກຄົນເບິ່ງ ບ່າວເລ່ຖ່າຍໃຫ້ເບິ່ງເດີນີ້ ບໍ່ເຫັນມີໄຟມີຫຍັງເລີຍ ບໍ່ມີສາຍໄຟ ຕໍ່ຈາກຫຼັກກໍບໍ່ໄດ້ຕໍ່. ອ້າວ ເຮືອນນ້ອງນີ້ບໍ່ໄດ້ໃຊ້ໄຟບໍ່? ໂອ້ ຊິບໍ່ມືດບໍ່ຍາມກາງຄືນ? ແລ້ວເວລາພໍ່ແມ່ເຮັດຢູ່ເຮັດກິນນີ້ໃຊ້ໄຟຫຍັງ? ໃຊ້ໂຄມ. ໃຊ້ໂຄມ. ອໍ ໃຊ້ໂຄມເຍືອງ. ສົງສານເດີພໍ່ແມ່ພີ່ນ້ອງເອີຍ ໄຟຟ້າກໍບໍ່ມີ ໃຊ້ໂຄມເຮັດກິນ. ບັດນອນນີ້ກໍປິດເລີຍເນາະ. ໂດຍ. ເອົາ ບັດຍາມໄປສາກ ໄປສາກນຳເຂົາເນາະ. ມັນບໍ່ມີໄຟຟ້າທຸກຄົນ ນ້ຳກໍຫາແບກເອົາແຖວຫ້ວຍ. ໂອ້ ເປັນຕາອີ່ຕົນຢູ່ທຸກຄົນ. ໂຄມລຸ້ນໃດເຈົ້າໃຊ້? ເອົາໃຫ້ອ້າຍເບິ່ງໄດ້ບໍ່? ຢາກກິນຂະໜົມບໍ່ຫຳ? ກິນບໍ່? ຢາກບໍ່? ຢາກເນາະ. ອ້າວ ດຽວບ່າວຊື້ໃຫ້ເດີ. ເຮືອນເພິ່ນນີ້ໄຟຟ້າກໍບໍ່ມີ ເພິ່ນໄຕ້ໂຄມ ເພິ່ນວ່າ. ໂອ້ຍ ໂຄມລຸ້ນໃດເນາະ ເຈົ້າໃຊ້? ເບິ່ງ ອ້າຍລອງເບິ່ງແດ່. ລຸ້ນນີ້ນີ້? ໂດຍ. ເວລາແບບເຮັດກິນຍາມຄ່ຳນີ້ ໃຊ້ໄຟອັນນີ້ລະເຍືອງເນາະ. ໄຟໂຄມທຸກຄົນ. ເບິດຈົບເນາະຊີວິດ. ຖືວ່າສົງສານເດີພໍ່ແມ່ພີ່ນ້ອງ. ເຈົ້າກໍຢາກໄດ້ບໍ່ ແບບວ່າໄຟຟ້າອີ່ສັງຫັ້ນນະ? ຢາກ. ຢາກໄດ້ຢູ່ເນາະ. ອໍ ພໍໄດ້ເຫັນຮຸ່ງນຳໝູ່ເນາະ. ອັນນີ້ໂລດ ເບິ່ງເຮືອນເຂົາພັດຮຸ່ງ ເຮືອນຕົວເອງພັດມືດ. ບໍ່ຢ້ານບໍ່ຍາມກາງຄືນ? ເຮືອນເຈົ້າແບບນີ້ນີ້ ແບບວ່າ ທາງນີ້ຈະເປັນປ່ານີ້ທຸກຄົນ ອ້ອມຮອບປ່າເນາະ ເປັນປ່າ. ແບບວ່າມັນບໍ່ໜາວບໍ່ ນອນຍາມກາງຄືນນະ? ໜາວ. ໜາວ. ໜ້າຊິໜາວເນາະ ຊິໜາວແຮງນີ້ທຸກຄົນ. ສັງເກດເບິ່ງລົມທາງຫຼັງພຸ້ນ ເຫັນບໍ່? ລົມທາງຫຼັງ. ຂະໜາດນີ້ເປັນຍາມກາງເວັນເດ້ ໜາວກະບໍ່ຮູ້ຊິເຮັດແຫຼະເນາະ ແນວວ່າອີ່ຫຍັງເຮົາກໍບໍ່ມີຫັ້ນນະ. ອັນນີ້ກໍເປັນຜາອັນນີ້ທຸກຄົນ ຜານີ້ເຂົາເຈົ້າແອບນີ້ ຜາເປັນຜາໄມ້ຫຍັງ ແຕ່ວ່າໂດກໝົດແລ້ວນະ. ສົມມຸດວ່າ FC ບ່າວເລ່ໄດ້ເບິ່ງຄລິບແລ້ວ ທາງຝັ່ງໄທ ຫຼືວ່າສະຫະລັດກະຢ່າເນາະທຸກຄົນ ຖ້າວ່າຢາກຊ່ວຍເຫຼືອນ້ອງໆເພິ່ນຫັ້ນນະ ຄືເຫັນແຫຼະ ອັນນີ້ສ້າງຈາກເລື່ອງຈິງເດີທຸກຄົນ. ຖ້າວ່າຢາກມາຊ່ວຍເຫຼືອດ້ວຍຕົວເອງ ບ່າວເລ່ກະຍິນດີເນາະ ນຳພາມາເບິ່ງບ້ານເຮືອນເພິ່ນຫັ້ນນະ. ແຕ່ວ່າຢາກໃຫ້ບ່າວເລ່ເປັນສະພານບຸນໃຫ້ ບ່າວເລ່ກະດີໃຈເດ້ທຸກຄົນ. ນີ້ແຫຼະ ນ້ອງເພິ່ນໃຊ້ເວລາໜຶ້ງເຂົ້າໜຶ້ງນ້ຳ ມືດໆແດ່ນີ້ ໃຊ້ໄຟອັນນີ້ ໄຟໂຄມ ມັນບໍ່ມີໄຟຟ້າ ເລີຍໃຊ້ໂຄມເຍືອງ. ໂຄມນີ້ຄັນສາກເຕັມນີ້ ຈັກມື້ນ້ອງມັນຈັ່ງເບິດ ຕາມເຈົ້າເຄີຍໃຊ້? ມື້ໜຶ່ງ. ມື້ໜຶ່ງກໍເບິດແລ້ວເນາະ. ມື້ໜຶ່ງກໍເບິດແລ້ວ ກໍໄປສາກອີກ. ສັກນຳໃຜ? ນຳພີ່ນ້ອງບໍ່ ຫຼືນຳເຂົາແຖວບ້ານ? ນຳພີ່ນ້ອງ. ນຳພີ່ນ້ອງເນາະ. ໄຕ່ຕົນຢູ່. ດຽວອ້າຍຊິອັນນັ້ນ ເອົາຊື້ໝີ່ມາໃຫ້ເດີ. ຢາກກິນບໍ່ໝີ່? ຢາກບໍ່? ຢາກ. ຢາກເນາະ. ໝໍນ້ອຍຢາກກິນໝີ່ບໍ່? ຈັກປີລືມແຫຼະ? ອ້າຍລືມ 5 ປີເນາະ. ຜູ້ນີ້ກໍຫິ້ວນ້ຳໄດ້ບໍ່? ໄດ້. ຜູ້ນີ້ກໍຫິ້ວນ້ຳໄດ້ອີກ. ໂອ້ ແຂງແຮງເລີຍ ອະນາຄົດຖືວ່າດີເດ້ ໝູ່ນີ້ສູ້ຊົນ. ເຈົ້າເວລາໄປຕັກນ້ຳກໍໄປນຳກັນໄດ້ເນາະ ຫຼືວ່າຜູ້ໜຶ່ງເບິ່ງໝໍ້ເຂົ້າ ຜູ້ໜຶ່ງໄປຕັກ. ໄກເຕີບບໍ່ນາງ ຫ້ວຍເຈົ້າໄກບໍ່? ໄກ. ໄກ ຍ່າງອີກເນາະ. ດຽວ EP ໜ້າພີ່ນ້ອງ ຊິຕິດຕາມວິຖີຊີວິດນ້ອງເພິ່ນຍາມມື້ແລງນະ ນ້ອງເມລີ ເມລີບໍ່? ນ້ອງເມລີນະ ວ່າເຮັດຫຍັງແດ່ຖ້າພໍ່ແມ່ ຫຼັງຈາກທີ່ພໍ່ແມ່ຊິໄດ້ກັບມາແຕ່ເຮັດວຽກພຸ້ນນະ ເພື່ອຫາເງິນມາຊື້ເຂົ້າ ບໍ່ມີເຂົ້າກິນ. ອີ່ຕົນຢູ່ທຸກຄົນ ສຳຄັນນີ້ແຫຼະ ເບື້ອງນີ້ແຫຼະ ໝ່ອງດັງໄຟເພິ່ນເປັນເຕົານະ ເປັນເຕົາໄຟຟືນ ແລ້ວກະທາງນັ້ນ ເວລາຝົນນີ້ ເຕົາເຈົ້າບໍ່ປຽກບໍ່? ປຽກ. ຮະ? ປຽກ. ປຽກບໍ່? ປຽກ. ເວລາຝົນຕົກປຽກເນາະ. ປຽກ. ເອົາ ບັດປຽກແລ້ວຊິໄດ້ໜຶ້ງເຂົ້າແບບໃດບັດນີ້? ຊິໜຶ້ງຢູ່ໃສ? ໜຶ້ງຢູ່ຂ້າງລ່າງພຸ້ນແຫຼະເນາະ. ໂອ້ ຝົນຕົກນີ້ປຽກເລີຍທຸກຄົນ ເບິ່ງ ວ່າມັນຢູ່ໃກ້ກັບອັນນັ້ນເດ້ ທາງຂ້າງຫັ້ນນະ ເວລາຝົນຕົກນີ້ປຽກ. ແຕ່ອີ່ຕົນເພິ່ນຍັງບໍ່ໄດ້ໄປໂຮງຮຽນ 10 ປີແລ້ວ ຖ້າຮຽນກໍໜ້າຈະ ປ.ຫຍັງວະ ປະມານ ປ.3 ປ.4 ນີ້ແຫຼະ ຄືຊິໄດ້ຢູ່ດອກເນາະ ຄັນໄດ້ຮຽນເນາະ. ຮະ ຝາກຄອມເມັນເດີທຸກຄົນ ຄິດເຫັນຈັ່ງໃດກໍຄອມເມັນເດີ ໃຫ້ກຳລັງໃຈເນາະ. ອັນນີ້ມາຖ່າຍນ້ອງໆເພິ່ນຢູ່ທາງຊົນນະບົດນີ້ແຫຼະ ແຕ່ວ່າເປັນຄົນທຸກຍາກຫັ້ນນະ ໄຟຟ້າກໍບໍ່ມີ ອີ່ສັງກໍບໍ່ມີເລີຍ. ເມື່ອຍເນາະ. ຈັ່ງໃດ ອ້າວ ພໍ່ແມ່ພີ່ນ້ອງເອີຍ ອັນນີ້ເປັນ ມີເສື້ອຜ້າແດ່ເນາະ ມີເສື້ອຜ້າຜູ້ໃຫຍ່ແດ່ ເພື່ອໃຫ້ພໍ່ແມ່ເພິ່ນນຳ ແລ້ວກໍເສື້ອຜ້າເດັກນ້ອຍແດ່ນະ ແລ້ວກໍມີໝີ່ນຳເນາະ. ເຮົາກໍບໍ່ມີຫຍັງດອກທຸກຄົນ ເຮົາກໍບໍ່ມີເນາະ ໃຫ້ສ່ຳນີ້ທຸກຄົນ ແບ່ງປັນນ້ຳໃຈເລັກນ້ອຍຫັ້ນນະ ອີ່ຕົນເພິ່ນ ນ້ອງເພິ່ນ. ອ້າວ ບາດນີ້ໝໍນ້ອຍຊິໄດ້ກິນໝີ່ແລ້ວ. ຢາກກິນບໍ່ໝີ່? ເບິ່ງຕີນມຸມເປັນມຸມ ພີ່ນ້ອງເອີຍ. ເກີບມີຢູ່ບໍ່ເຈົ້າ ເກີບ? ບໍ່ມີເກີບ. ນີ້ແຫຼະ ໂຄມເພິ່ນ ບ່າວເລຍັງຄິດວ່ານ້ອງເພິ່ນມີໄຟຟ້າ ທຸກຄົນ ເບິ່ງໄປເບິ່ງມາ ໄຟຟ້າກໍບໍ່ມີ ແສງໂຊລາເຊວກໍບໍ່ມີ ໄຟໂຊລາເຊວກໍບໍ່ມີ. ນີ້ແຫຼະເພິ່ນໃຊ້ໃນການເຮັດຢູ່ເຮັດກິນ ໄຟສາຍ ໂຄມ. ອັນນີ້ເລື່ອງຈິງເດີ ຈັກໜ່ອຍ FC ຊິ ໂອ້ ບ່າວເລສ້າງຄອນເທັນ ບໍ່ແມ່ນເດີ. ບ່າວເລກໍບໍ່ໄດ້ອີ່ຫຍັງມາກມາຍເນາະພີ່ນ້ອງເນາະ ເງິນຄຳກໍບໍ່ຄ່ອຍມີຫັ້ນນະ ມີຢູ່ເລັກນ້ອຍ ກໍເລີຍຊື້ໝີ່ມາໃຫ້ນ້ອງໆເພິ່ນ ເຈັດແປດຫໍ່ນີ້ແຫຼະ ພໍນ້ອງເພິ່ນໄດ້ລວກກິນແຕ່ລະມື້ ເພິ່ນກະໜ້າຊິກິນແຈ່ວ ກິນຄູ່ມື້ບໍ່? ບໍ່ຕິ ກິນຄູ່ມື້ບໍ່ແຈ່ວ ຫຼືວ່າບາງມື້ກິນແຈ່ວ ບາງມື້ກະກິນແນວໃໝ່. ສ່ວນຫຼາຍນ້ອງກິນຫຍັງ? ໄດ້ຫຍັງກິນ? ກິນຜັກ. ກິນຜັກ. ຜັກແບບໄປເກັບເອົາເອງບໍ່? ໂດຍ. ແຖວຫ້ວຍພຸ້ນແຫຼະເນາະ ຜັກກູດຜັກໜາມບໍ່? ກິນຜັກກິນແຈ່ວພີ່ນ້ອງ. ມື້ນີ້ເນາະ ບ່າວເລ້ກະມີໝີ່ມາໃຫ້ນ້ອງໆ ແລ້ວກະເສື້ອຜ້າແດ່ ເພື່ອຜູ້ໃຫຍ່ ແລ້ວກະເດັກນ້ອຍແດ່ ກະບໍ່ຮູ້ວ່າຊິພໍດີສ່ຳນ້ອງເພິ່ນຫຼືບໍ່ ເພາະວ່າເສື້ອຜ້ານີ້ມາຈາກຝັ່ງໄທເດີເນາະ. ເສື້ອຜ້າຂອງເສຍປູເນາະ ໂຊກ ອຳນວຍຊັບ ຈາກຈັງຫວັດໂຄລາດເນາະ ເພິ່ນເອົາມາໃຫ້ບ່າວເລ້ແຕ່ດົນເຕີບແລ້ວ ແຕ່ວ່າບ່າວເລ້ກໍບໍ່ໄດ້ເອົາໄປແຈກ ແບບວ່າແຈກບໍ່ເບິດຫັ້ນນະ ກໍເລີຍເອົາມາໃຫ້ນ້ອງໆເພິ່ນແດ່. ພໍ່ແມ່ເຈົ້າເດ ກໍມີຢູ່ບໍ່ເສື້ອຜ້າ? ບໍ່. ອໍ ມີບໍ່ຫຼາຍບໍ່? ໂດຍ. ນີ້ແຫຼະ ຫັ້ນແຫຼະ ພໍດີ ຖ້າໃສ່ບໍ່ພໍດີກໍໃຫ້ພໍ່ແມ່ຢູ່ນີ້ ແລ້ວກໍພໍ່ກັບແມ່ເຈົ້າ ແລ້ວກໍໃຫ້ນ້ອງເຈົ້ານຳມາເລືອກ ບໍ່ຮູ້ວ່າຊິພໍດີຫຼືບໍ່ເນາະ ເຮົາກໍບໍ່ຈັກທຸກຄົນເນາະ ອີກຢ່າງກໍບໍ່ໄດ້ເບິ່ງປານໃດຫັ້ນນະເນາະ ກໍໜ້າຊິມີເດັກນ້ອຍຜູ້ໃຫຍ່ຫັ້ນແຫຼະ. ເອົາ ຈັກໜ່ອຍລວກກິນກັບເອື້ອຍເຈົ້າເດີ ຕອນເພນເດີ. ນີ້ນະພີ່ນ້ອງເນາະ ແລ້ວກໍອັນນີ້ນຳເນາະ ເສື້ອຜ້າເນາະ. ກໍຄືອ້າຍເວົ້າຫັ້ນແຫຼະເນາະ ຢູ່ໃນນີ້ມັນຊິມີເສື້ອຜ້າຜູ້ໃຫຍ່ ແລ້ວກໍເດັກນ້ອຍ ເດັກນ້ອຍນີ້ສ່ຳຫຳນີ້ ເຮົາກໍບໍ່ຮູ້ເນາະວ່າຊິມີຫຼືບໍ່ ສ່ຳນ້ອງນະ ໜ້າຈະມີເລັກນ້ອຍຢູ່. ດຽວມື້ໜ້າເຮົາໄດ້ເຂົ້າໄປໃນເມືອງ ບາງທີຊິຊື້ເກີບໃຫ້ເນາະ. ເຈົ້າມີບໍ່ເກີບເຈົ້າ? ບໍ່. ຜູ້ນີ້ເດ ຜູ້ນີ້ກໍບໍ່ມີເນາະ ຕີນດຳຢູ່ທຸກຄົນ. ອີ່ຕົນຢູ່. ອ້າວ ສູ້ໆເດີນ້ອງເດີ ສູ້ໆ ສູ້ໆ. ອ້າຍຊິມາຖ່າຍຄລິບນ້ອງເລື້ອຍໆເດີ. ບາງທີມີຜູ້ໃຫຍ່ທາງສະຫະລັດ ຫຼືວ່າທາງຝັ່ງໄທ ທາງຝັ່ງລາວເຮົານີ້ແຫຼະ ສົມມຸດວ່າຢາກຊ່ວຍເຫຼືອ ເຮົາກໍດີໃຈເດີພີ່ນ້ອງ. ຫາວນອນແລ້ວ. ເຈົ້າກໍຕັກນ້ຳໄດ້ບໍ່ຫຳ? ໄດ້ກັນບໍ່? ນີ້ນະທຸກຄົນເນາະ. ເອົາ ບ່າວເລ້ກະຊິຂໍຈົບຄລິບໄວ້ເດີ. ກະຝາກຕິດຕາມຮັບຊົມເນາະ. ອີກຢ່າງບ່າວເລ້ກະປ່ຽນຊື່ຊ່ອງໃໝ່ແລ້ວເນາະ ເປັນຊ່ອງໂຕເລ້ Channel ເນາະ. ກໍຝາກຕິດຕາມຮັບຊົມ ພີ່ນ້ອງເຮົາກໍຊິເຮັດຄລິບໄປເລື້ອຍໆເນາະ ຖ່າຍໄປຫຼາຍໆວິຖີທຸກຄົນເນາະ ຕາມທ່າແຮງທຸກຄົນ. ມາເຫັນອີ່ຕົນ ອີ່ຕົນຢູ່ນີ້ເດ້ ພໍ່ແມ່ເພິ່ນກໍມາຄ່ຳໆ 4-5 ໂມງກໍຄ່ຳແລ້ວເດ້ທຸກຄົນ. ອີກຢ່າງກໍນີ້ກໍເດັກນ້ອຍແດ່ນະ ໜຶ້ງກິນໜຶ້ງເຂົ້າໜຶ້ງນ້ຳອີກ. ໂອ້ ຖ້າພໍ່ແມ່ຕັກນ້ຳ ແຕ່ອີ່ຕົນນະ. ອ້າວ ໄວ້ພົບກັນຄລິບໜ້າເດີ. ອ້າວ ສະບາຍດີ ສະບາຍດີແດ່ ສະບາຍດີ ສະບາຍດີ. ໄປທຸກຄົນ.